ແຂວງໄຊສົມບູນໄດ້ປະກາດຮັບຮອງບ້ານຜາສະຫງົບເປັນບ້ານແບບຢ່າງສາທາລະນະສຸກ ດ້ວຍການເຂົ້າຮ່ວມຂອງທ່ານ ດົວສົງ ລີໂກ້ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງອະນຸວົງ ແລະ ທ່ານ ມີໄຊສົງ ເສັງຈື່ ຮອງຫ້ອງການສາທາລະນະສຸກ, ມີບັນດາເລຂາພັກບ້ານ, ຫ້ອງການອ້ອມຂ້າງແຂວງ, ເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມໃນຄັ້ງນີ້. ໃນໂອກາດດຽວກັນນີ້, ທ່ານ ວາມົວວື ຮອງເລຂາພັກບ້ານ, ຮອງນາຍບ້ານບ້ານຜາສະຫງົບ ຂຶ້ນຜ່ານບົດສະຫຼຸບຜົນສຳເລັດຂອງການສ້າງບ້ານແບບຢ່າງສາທາລະນະສຸກ. ໃນເມື່ອກ່ອນເຫັນໄດ້ວ່າພໍ່ແມ່ປະຊາຊົນແມ່ນມີຊີວິດການເປັນຢູ່ແບບປະຖົມປະຖານ, ຈຶ່ງໄດ້ເຮັດໃຫ້ພໍ່ແມ່ປະຊາຊົນພົບຄວາມຫຍຸ້ງຍາກຫຼາຍປະການ, ເປັນຕົ້ນແມ່ນການລະບາດຂອງໄຂ້ຍຸງ, ປະຊາຊົນຖືເອົາການປິ່ນປົວ ເຊັ່ນວ່າ ເຮັດມົນ, ເປົ່າ ແລະ ເຮັດຕາມຮີດຄອງທີ່ເຄີຍເຊື່ອຖືກັນມາ. ການເຊື່ອຖືຮີດຄອງເດີມຍັງມີຫຼາຍ, ເຊິ່ງເປັນສາເຫດທີ່ເຮັດໃຫ້ມີພະຍາດເກີດຂຶ້ນ, ໂດຍສະເພາະແມ່ນພະຍາດຕາມລະດູການ, ຕົ້ນຕໍແມ່ນຖອກທ້ອງ ແລະ ອື່ນໆ ທີ່ເປັນອັນຕະລາຍຕໍ່ສຸຂະພາບ ແລະ ຊີວິດຂອງປະຊາຊົນ. ແຕ່ມາຮອດປັດຈຸບັນນີ້ເຫັນໄດ້ວ່າມີຫຼາຍຄອບຄົວໄດ້ກຳແໜ້ນ ແລະ ປະຕິບັດຢ່າງເປັນຂະບວນການຂອງອົງການປົກຄອງບ້ານ, ກໍຄືການຈັດຕັ້ງທຸກພາກສ່ວນ, ໂດຍສະເພາະຄະນະກຳມະການຮັກສາສຸຂະພາບຂັ້ນບ້ານ ໄດ້ອອກແຮງໂຄສະນາ ແລະ ວາງແຜນການຮັກສາຄວາມສະອາດ ຈຶ່ງປະສົບຜົນສຳເລັດ ແລະ ກາຍເປັນບ້ານແບບຢ່າງສາທາລະນະສຸກ ແລະ ໄດ້ຍຸຕິການຖ່າຍສະສາຍ. ໃນຜ່ານມາແມ່ນມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍສົມຄວນ, ໂດຍສະເພາະປະຊາຊົນບັນດາເຜົ່າສ່ວນຫຼາຍຍັງບໍ່ທັນເຂົ້າໃຈເລິກເຊິ່ງເຖິງຄວາມໝາຍຄວາມສຳຄັນຂອງວຽກງານສາທາລະນະສຸກ, ກໍຄືການຮັກສາສຸຂະພາບ, ການປ້ອງກັນພະຍາດ, ການຮັກສາສິ່ງແວດລ້ອມ ແລະ ໄດ້ວາງແຜນການຮັກສາຄວາມສະອາດ, ຈຶ່ງໄດ້ປະສົບຜົນສຳເລັດ ແລະ ໄດ້ກາຍເປັນບ້ານແບບຢ່າງສາທາລະນະສຸກຄືດັ່ງກ່າວ.